ອັນນີ້ຂວັນ ຂວັນນີ້ມີຜົວແລ້ວບໍ່ນີ້? ຂວັນສາວສະຫວັນນະເຂດນີ້ຍັງໂສດ. ໂສດ. ແມ່ນບໍ່? ໂສດບໍ່? ໂສດໂຕບັກໃຫຍ່. ໂສດໂຕບັກໃຫຍ່ ໂສດແທ້ຫຼາຍ. ພີ່ໆ FC ຫຼາຍຄົນຖາມຢູ່ຫຼາຍເມື່ອກ່ອນ. ໂສດ ໂສດເລີຍກໍໂສດທຸກຄົນ ໂສດມາ 3 ປີແລ້ວ. ຢາກໃຫ້ມາຊີ້ແຈງເນາະຄັບ. ຫວັດດີນະຄັບ ຫວັດດີນະຄັບພີ່ໆ. ສະບາຍດີ ສະບາຍດີພີ່ໆ FC ສະບາຍດີ ສະບາຍດີນ້ອງຂວັນນະຄັບ ສະບາຍດີນ້ອງມິມີ ສະບາຍດີນ້ອງມິມີ ສະບາຍດີທຸກຊ່ອງເດີ. ກໍຄືນະຄັບ ຄລິບວິດີໂອນີ້ນະຄັບ ກະນ້ອງຂວັນເນາະ. ແມ່ນ. ກະຊ່ວງນີ້ກະເປັນກະແສມາແຮງນະຄັບ ກະຄືມີຢູທູບເບີຊາວລາວນະຄັບ ທີ່ວ່າໄຖລີດເງິນຈາກ ອ້າຍ ຈາກອ້າຍ ຫຼືວ່າຈາກພີ່ຊາຍນະຄັບ ຈາກພີ່ຊາຍ ຫຼືວ່າໂບໂຊລານະຄັບ. ແມ່ນ. ຊ່ວງນີ້ກໍສົງໄສ ກໍຄືຄົນຫຼາຍຄົນກໍສົງໄສວ່າບ່າວນ້ອຍປາກເຊນະຄັບ ແຕ່ວ່າໄປຫາ ເຂົາຮຽກວ່າກະໂຊກຊັບ ກະໂຊກຊັບ ເອົາອີເມວໄປແຈ້ງ ໄປແຈ້ງລິຂະສິດ ແລ້ວກໍລີດໄຖເງິນນະຄັບ. ກໍເງິນນັ້ນນະ ບໍ່ເປັນຫຍັງ ເງິນນັ້ນນະກໍຄືໂອນເຂົ້າບັນຊີນ້ອງຂວັນ ຂອງນ້ອງຂວັນ ແລ້ວກໍພີ່ໆ FC ຫຼາຍຄົນກໍສົງໄສວ່າຂວັນໄຫນ ຂວັນໄຫນນະຄັບ. ໃນຖານະທີ່ບ່າວກີແຫຼງນີ້ຖ່າຍຄລິບກັບນ້ອງຂວັນຫຼາຍຄລິບແລ້ວນະຄັບ ແມ່ນ ນ້ອງຂວັນກໍຢາກອອກມາຊີ້ແຈງເນາະ. ມື້ນີ້ກໍຢາກໃຫ້ອ້າຍກີແຫຼງຊ່ອງ ໃຫ້ອ້າຍກີແຫຼງຊີ້ແຈງໃນຊ່ອງອ້າຍກີແຫຼງແດ່ນະຄັບ FC ອ້າຍກີແຫຼງວ່າບັນຊີນ້ອງຂວັນນະຄັບ. ອັນນີ້ກໍຄືຂວັນນີ້ກໍຄືຄົນລະຂວັນເດີນະຄັບ ແມ່ນ ພີ່ໆ FC ນະຄັບ. ຂວັນເມຍບ່າວນ້ອຍນະຄັບ ໜ້າຄົນນັ້ນນະຄັບ ໜ້າ ຖ້າບ່າວກີແຫຼງຈຳບໍ່ໄດ້ ຊື່ຊ່ອງຄືວ່ານ້ອງຂວັນສາວລາວ ນ້ອງຂວັນສາວລາວ ແມ່ນໆ. ອໍ ອັນນັ້ນຄືນ້ອງຂວັນສາວລາວ. ອັນນີ້ນ້ອງຂວັນສາວສະຫວັນນະເຂດ ຂວັນສາວສະຫວັນນະເຂດ. ອໍ ຂວັນສາວລາວນີ້ມີແຟນແລ້ວ ມີແຟນແລ້ວ ມີຜົວແລ້ວ ມີຜົວແລ້ວ. ອັນນີ້ຂວັນ ຂວັນນີ້ມີຜົວແລ້ວບໍ່ນີ້? ຂວັນສາວສະຫວັນນະເຂດນີ້ຍັງໂສດ ໂສດ. ແມ່ນບໍ່? ໂສດບໍ່? ໂສດໂຕບັກໃຫຍ່ ໂສດໂຕບັກໃຫຍ່ ໂສດແທ້ຫຼາຍ. ພີ່ໆ FC ຫຼາຍຄົນຖາມຢູ່ຫຼາຍເມື່ອກ່ອນ. ໂສດ ໂສດເລີຍກໍໂສດທຸກຄົນ ໂສດມາ 3 ປີແລ້ວ. ຢາກໃຫ້ມາຊີ້ແຈງເນາະຄັບ. ແມ່ນ ຢາກໃຫ້ອ້າຍເພິ່ນມາຊີ້ແຈງ ໃຫ້ມາເປັນພະຍານຫັ້ນນະວ່າ ນ້ອງຂວັນບໍ່ໄດ້ເປັນແຟນຂອງບ່າວນ້ອຍປາກເຊ ແລ້ວກະບໍ່ໄດ້ມີຫຍັງກ່ຽວຂ້ອງກັນ ບໍ່ໄດ້ເປັນ ຮູ້ຈັກກັນບໍ່? ແຟນ ບໍ່ໄດ້ເປັນຫຍັງ. ຮູ້ຈັກກັນບໍ່? ຖາມວ່າຮູ້ຈັກບໍ່? ບໍ່ໄດ້ຮູ້ຈັກ. ແລ້ວເງິນທີ່ເຂົາໂອນເຂົ້າບັນຊີແມ່ນຂວັນນີ້ບໍ່? ບໍ່ແມ່ນ. ອໍ ຄົນລະຂວັນ. ແມ່ນ ນ້ອງຂວັນເປັນບັນຊີໄທ ແຕ່ວ່ານັ້ນເປັນບັນຊີລາວ. ອໍ ອັນນັ້ນເປັນບັນຊີລາວນະຄັບ. ແມ່ນ. ກໍຈາກອັນທີ່ວ່າການລີດໄຖເງິນນະຄັບ ແບບນັ້ນກໍບໍ່ຢາກໃຫ້ຊຸມນ້ອງໆທີ່ວ່າທຳຢູທູບນີ້ກໍເຮັດແບບນັ້ນເນາະ. ແມ່ນ ຢາກອອກມາເຕືອນ. ແມ່ນ ຢາກເຕືອນຫຼາຍໆຄົນ ຢາກອອກມາເຕືອນ ນ້ອງໆ ຫຼືວ່າພີ່ໆທີ່ວ່າເຮັດຢູທູບເນາະ ກໍບໍ່ຢາກໃຫ້ເຮັດ ບໍ່ຢາກໃຫ້ເອົາໄປເປັນແບບຢ່າງທີ່ບໍ່ດີ ໃຫ້ປະເທດເຮົາເສື່ອມເສຍ. ເກັ່ງ ເຖິງວ່າເກັ່ງກໍເກັ່ງໄປໃນທາງທີ່ມັນຖືກເນາະ. ແມ່ນ ຖ້າ ໃນຖານະທີ່ເຮົາເປັນຢູທູບດ້ວຍກັນ ແມ່ນ ເຫັນເລື່ອງນີ້ມາກໍຫົດຫູ່ນະຄັບ ຫົດຫູ່ເນາະ ເຫັນແລ້ວກໍແບບ ຫົດຫູ່ແລ້ວກໍເສົ້ານະຄັບ ທີ່ເກີດກັບ ຫຼາຍ ທີ່ວ່າມັນເປັນຫຍັງ ເຖິງວ່າເກີດກັບໂຕເອງກໍສ່ຳພີ່ຊາຍເນາະ ພີ່ໂບກໍ ແມ່ນ ກໍນັບຖື ອ້າຍ ເວົ້າຕົງໆ ອ້າຍໂບນະເພິ່ນຄືແບບ ດີນຳເບິດທຸກຢ່າງ. ແມ່ນ ດີ ນ້ອງໆທີ່ທຳຢູທູບນີ້ຮູ້ເບິດນະຄັບ. ແມ່ນ ນ້ອງມິມີ ນ້ອງຂວັນ ນ້ອງຂວັນນະ ແຕ່ລະຄົນ ແຕ່ລະຄົນນີ້ຊິຮູ້ເບິດ. ອ້າຍໄປຖ່າຍຄລິບຈັ່ງຊີ້ ລາວກໍຊິແນະນຳໃຫ້ຖ່າຍຄລິບຈັ່ງໃດຈັ່ງໃດ. ແມ່ນ ແມ່ນ ເວລາວິວບໍ່ຂຶ້ນ ເວລາຍອດວິວບໍ່ຂຶ້ນກໍຊ່ວຍແນະນຳໃຫ້ວ່າ ເອີ ຕ້ອງເຮັດຈັ່ງຊີ້ນະນ້ອງນະ. ເພິ່ນກໍຍັງບອກ ອໍ ອົດໄປກ່ອນເດີນ້ອງ ດຽວມັນກໍຂຶ້ນທີຫຼັງເດີ. ເຮົາເຮັດແລກໆເນາະ ເພິ່ນກໍຊິບອກ ເພິ່ນກໍບອກວ່າ ວ່າຊ່ວງແລກໆ ເຮົາ ຄືເຫັນອ້າຍເພິ່ນຄັ້ງແລກກໍຕື່ນເຕັ້ນເນາະທຸກຄົນ. ຄືນ້ອງຂວັນເຫັນຄັ້ງແລກກໍຄືຕື່ນເຕັ້ນນະ ອ້າຍໂບອະ. ຄລິບນີ້ເຮົາກໍທັງອອກມາຊີ້ແຈງເລື່ອງນ້ອງຂວັນ ແລ້ວກໍທັງອອກມາໃຫ້ກຳລັງໃຈພີ່ໂບເນາະ. ອອກມາໃຫ້ກຳລັງໃຈພີ່ໂບ ແລ້ວກໍທຸກໆຄົນທີ່ເຈີບັນຫານີ້ ທີ່ ກຳລັງເຈີບັນຫາເນາະ. ແມ່ນ ທີ່ໄດ້ຖືກຄົນບໍ່ດີເຮັດໃສ່ເນາະທຸກຄົນ ກໍຄືໃຫ້ກຳລັງໃຈເພິ່ນ. ກໍຄືເລື່ອງກະໂຊກຊັບນີ້ ນ້ອງມິມີ ນ້ອງຂວັນຮູ້ຢູ່ບໍ່ວ່າເຂົາເຮັດແນວໃດ? ບໍ່ຮູ້ ບໍ່ຮູ້ເລີຍ. ຖ້າເຂົາມາກະໂຊກນ້ອງກໍຊິໂອນເງິນໃຫ້ບໍ່? ຄັນຖ້າເຮົາບໍ່ຮູ້ຈັກອີ່ຫຍັງກໍໜ້າຈະໂອນເນາະ. ແມ່ນ ເພາະວ່ານ້ອງຂວັນກໍບໍ່ຮູ້ອີ່ຫຍັງ. ສະນັ້ນເລື່ອງນີ້ຢ່າຟ້າວ ເຂົາເອີ້ນວ່າຢ່າຟ້າວດ່ວນຕັດສິນໃຈ ເຮົາຕ້ອງຖາມພີ່ໆ ແມ່ນໆ ຄົນທີ່ເຄີຍທຳມາກ່ອນ ຈັ່ງຊັ້ນຈັ່ງຊີ້ນະຄັບ. ເຮົາຕ້ອງ ກໍຄືການກະໂຊກຊັບຄັ້ງນີ້ນະ ທີ່ ທີ່ວ່າອັນນີ້ເຂົາສົງໄສບ່າວນ້ອຍປາກເຊນີ້ ພີ່ຈະອະທິບາຍສູ່ຟັງເດີ ກໍຄືນະຄັບ ເກີດຂຶ້ນຈາກຄລິບບອຍຂະເໝນ. ອໍ ກໍຄືບ່າວນ້ອຍປາກເຊນະຄັບ ໄດ້ຊື້ເອົາຊ່ອງໜຶ່ງ ລຳມາບ່າວລາວ ຊື້ໄປເປັນຂອງເຈົ້າຂອງ. ອໍ ແລ້ວກະໃຊ້ຊ່ອງຂອງລຳມາບ່າວລາວນັ້ນ ລົງຄລິບບອຍຂະເໝນ ບ່າວນ້ອຍຈະໄປດູດ ເວລາບອຍຂະເໝນລົງຄລິບ ບ່າວນ້ອຍຈະມາດູດ ແລ້ວກໍລົງກ່ອນເພື່ອນ. ອໍ ເພິ່ນກໍເລີຍມີສິດ. ໃຊ່ ກໍເລີຍແຈ້ງວ່າລົງ ເພາະວ່າລະບົບຢູທູບນະຄັບ ໃຜລົງກ່ອນ ເພິ່ນຈະໄດ້ສິດວ່າຄົນນັ້ນຄືເຈົ້າຂອງລິຂະສິດ. ອໍ ບ່າວນ້ອຍກໍເລີຍໃຊ້ອີເມວຕົວນີ້ ລຳມາບ່າວລາວນີ້ ລົງກ່ອນ ພໍອັນເຂົາໄອໂບ ຜູ້ໃດຜູ້ໃດທີ່ດູດຄລິບມານຳຫຼັງ ເຖິງຈະໄປດູດຄລິບດຽວກັນຫັ້ນແຫຼະ ທີ່ມາຈາກຂະເໝນ ບໍ່ໄດ້ເອົາມາຈາກບ່າວນ້ອຍ ແລ້ວກໍບໍ່ໄດ້ເອົາມາຈາກລຳມາບ່າວລາວ ເອົາມາຈາກບອຍ ແຕ່ວ່າມັນເປັນຄລິບດຽວກັນ ໄຟລ໌ດຽວກັນ ບ່າວນ້ອຍກໍສາມາດແຈ້ງໄດ້. ເພິ່ນກໍເລີຍມີສິດທີ່ຈະແຈ້ງໄດ້ ໃຊ່ ວ່າເປັນເຈົ້າຂອງ. ອໍ ໃຫ້ນຳຄລິບວິດີໂອນັ້ນອອກ ໃຜເອົາລົງໄປລົງກະ ໃຜເອົາລົງໃຫ້ອອກໝົດເລີຍ ແຈ້ງຢູທູບ ແຈ້ງຢູທູບໃຫ້ເອົາອອກເລີຍ ໝົດ. ທີ່ຈິງນະບໍ່ແມ່ນຊ່ອງຂອງບ່າວນ້ອຍ ຂອງບ່າວນ້ອຍເອງ. ອໍ ບ່າວນ້ອຍກໍ ຊື້ຊ່ອງນັ້ນນະມາໄວ້ເພື່ອຈະ ເພື່ອເອົາເງິນຄົນອື່ນ. ແມ່ນ ເພື່ອໄຖເງິນຄົນອື່ນ. ແລ້ວເພິ່ນເອົາມາຈັ່ງຊີ້ແຫຼະ ບອຍຂະເໝນບໍ່ ອັນນີ້ເພິ່ນ ອໍ ບອຍເຂົາກໍຢູ່ບ້ານເຂົາ ຄັນທີ່ຈະ ຖ້າເປັນເມືອງໄທນີ້ ໂອ້ ເລື່ອງໃຫຍ່ເລື່ອງໂຕ ຂຶ້ນ ເຂົາເອົາ ຂຶ້ນໂຮງຂຶ້ນສານ ເຂົາເອົາເຕັມທີ່ເລີຍເນາະ. ໃຊ່ ອັນນີ້ບອຍກໍຢູ່ບ້ານເຂົາ ບອຍກໍເຂົ້າມາບໍ່ໄດ້. ແມ່ນ ບອຍເຂົ້າມາໄທບໍ່ໄດ້ ຊ່ວງນີ້ກໍຄືກຳລັງແບບນີ້ກັນຢູ່ເນາະ. ແມ່ນ ເປັນດຣາມາກັນຢູ່ເນາະ ເປັນກະແສກັນຢູ່. ຖ້າບອຍຊິມາແຈ້ງຄວາມ ບອຍກໍຊິໂດນລວບ. ແມ່ນ ຄືຊິໂດນລວບ ເພາະວ່າຄົນໄທລໍຢູ່ເນາະ. ກໍຄືອອກມາຊີ້ແຈງເນາະ ທຸກຄົນກໍຢ່າ ທຸກຄົນນະຄັບ FC ເບົາກີແຫຼງ ຫຼືວ່າ FC ນ້ອງມິມີ ກໍຢ່າເຂົ້າໃຈຜິດນະຄັບ. ຢ່າເຂົ້າໃຈນ້ອງຂວັນຜິດເດີ. ອັນນີ້ຄືນ້ອງຂວັນສາວສະຫວັນນະເຂດ ແລ້ວກໍເພິ່ງທຳຊ່ອງດ້ວຍເນາະ. ຫາກະເຮັດຊ່ອງມາ ສ່ວນຫຼາຍກະໄປຖ່າຍຄລິບເອງອີກເນາະ. ໄປຖ່າຍຄລິບເອງ ບໍ່ໄດ້ເອົາຄລິບຂອງຜູ້ໃດມາຣີແອັກຊັນເນາະ. ຄັນຖ້າສ່ວນມາກແລ້ວກະຊິເອົາແຄ່ ຄົນທີ່ຮູ້ຈັກກັນ ຖ້າເອົາມາ ແມ່ນ ຄົນຮູ້ຈັກກັນ ຫຼືວ່າແບບແຄ່ຮູບພາບ ແບບປະມານນີ້ເນາະ ບໍ່ເຄີຍມາຣີແອັກຊັນຄລິບຄົນອື່ນນະ. ແລະນ້ອງຂວັນກໍບໍ່ໄດ້ມີສ່ວນກ່ຽວຂ້ອງໃນເລື່ອງນັ້ນເນາະ. ບໍ່ໄດ້ມີສ່ວນກ່ຽວຂ້ອງອີ່ຫຍັງທັງນັ້ນເລີຍ ບໍ່ໄດ້ຮູ້ບໍ່ໄດ້ເຫັນອີ່ຫຍັງ. ແຕ່ວ່າຮູ້ເຫັນເລື່ອງລາວມັນເກີດຂຶ້ນນີ້ຮູ້. ຖາມວ່າຮູ້ບໍ່ທີ່ວ່າມັນເກີດຂຶ້ນນີ້ ນ້ອງຂວັນຮູ້ ແລະກະນ້ອງຂວັນກະໃຫ້ກຳລັງໃຈພີ່ໆ FC ຂອງ ເອົາໄປໃຫ້ກຳລັງໃຈ FC ນະ. ກຳລັງໃຈ ໃຫ້ກຳລັງໃຈພີ່ໆ ໄອ້ໂບ ພີ່ໆ ທຸກຄົນທີ່ຖືກກະທຳ. ຕອນນີ້ກໍເລື່ອງລາວເນາະ ກໍເດີນ ຄືວ່າຄືບໜ້າ ຕອນນີ້ກຳລັງດຳເນີນ ຄືບໜ້າ ດຳເນີນການຕໍ່ໄປເນາະທຸກຄົນ ຄືແບບ ກຳລັງຂ້າມຝັ່ງລາວ. ແມ່ນ ເພິ່ນກຳລັງໄປແຈ້ງທາງຝັ່ງລາວ ລາວ ໄປຫາບ່າວນ້ອຍປາກເຊເນາະ. ແຕ່ບ່າວກີແຫຼງກະໝັ້ນ ກະ ອ້າຍໝັ້ນໃຈສ່ຳໃດວ່າຊິ ເລື່ອງວ່າດຳເນີນຄະດີອີ່ຫຍັງນີ້ ຍັງ ບ່າວກີແຫຼງຍັງບໍ່ໝັ້ນໃຈວ່າຊິຈັບບໍ່ ຫຼືວ່າຊິເຖິງຂັ້ນ ຕອນນີ້ໜ້າຈະກຳລັງດຳເນີນເລື່ອງຊິໄກ່ເກ່ຍຫັ້ນນະ ເພາະວ່າບ່າວນ້ອຍລາວເຮັດບໍ່ຮູ້ບໍ່ຊີ້ບໍ່ຫຍັງ. ແມ່ນ ບໍ່ອອກມາ ເພິ່ນບໍ່ໄດ້ອອກມາຊີ້ແຈງອີ່ຫຍັງຈັກຢ່າງ ຄືແບບຢູ່ແບບ ແບບເຮັດປົກກະຕິ ຄືແບບຄືເຮົາບໍ່ໄດ້ ບໍ່ໄດ້ຮູ້ບໍ່ໄດ້ເຫັນອີ່ຫຍັງຫັ້ນນະ. ມັນຕ້ອງຄືເຂົາພີ່ຕົ້ນໄປເນາະ ກະ ແມ່ນ ມັນຕ້ອງຜູ້ເສຍຫາຍເທົ່ານັ້ນທີ່ສາມາດດຳເນີນເລື່ອງນີ້ໄດ້. ແມ່ນ ເພາະວ່າເຮົາກໍບໍ່ໄດ້ເສຍຫາຍ ຄືຈັ່ງວ່າມີຜູ້ເສຍຫາຍຢູ່ບ້ານ. ແມ່ນ ກໍຄືນ້ອງເດຍ ນ້ອງເດຍເທົ່ານັ້ນທີ່ໄປແຈ້ງຄວາມ ກັບອ້າຍບຸນ ອ້າຍບຸນຢູ່ລາວກໍບໍ່ທັນໂອນເງິນ. ອໍ ແຄ່ໂດນຊ່ອງນີ້ ລາຍງານປິດຊ່ອງ. ອໍ ອັນນັ້ນຄື ກໍໄມ່ແນ່ໃຈວ່າແຄ່ຮຽກເງິນນີ້ກໍເປັນຄວາມຜິດແລ້ວບໍ່ ສຳລັບບ່າວນ້ອຍນະ. ໂອ້ ມັນກໍ ສຳລັບເຂົາບ່າວບຸນຢູ່ອີ່ຫຍັງແບບນີ້ຫັ້ນນະ ກໍຝາກພີ່ໆ FC ບອກວ່ານະຄັບ ແຄ່ທັກ ແຄ່ແຈ້ງລິຂະສິດເນາະ. ບ່າວບຸນຢູ່ນີ້ຄືຖືກແຈ້ງລິຂະສິດ ອ້າຍໂບ້ນີ້ກໍຄືຖືກຮຽກເງິນ ແຕ່ອ້າຍໂບ້ບໍ່ໂອນ. ແຕ່ອ້າຍໂບ້ບໍ່ໂອນ ອ້າຍໂບ້ ໃຊ່ ອ້າຍໂບ້ວ່າຮູ້ວ່າເປັນຄົນລາວ. ແມ່ນ ແຕ່ວ່ານ້ອງເດຍນີ້ຄືໂອນສຳເລັດແລ້ວນະຄັບ. ນ້ອງເດຍນີ້ຄືໄດ້ເງິນຮຽບຮ້ອຍ. ໃຊ່ ເຂົ້າບັນຊີນ້ອງຂວັນຮຽບຮ້ອຍ. ໂອ້ ແຕ່ບໍ່ແມ່ນຂວັນນີ້. ໂອ້ຍ ຕົກໃຈ ແຕ່ວ່ານ້ອງຂວັນນີ້ FC ຫຼາຍໆຄົນກໍເຂົ້າໃຈຜິດເນາະ. ໃຊ່ ວ່າຢາກໃຫ້ນ້ອງຂວັນອອກມາຊີ້ແຈງ ບໍ່ເນາະ. ກ່ອນໜ້ານີ້ນ້ອງຂວັນກະໄດ້ອອກມາຊີ້ແຈງແລ້ວເນາະ ແຕ່ວ່າຍັງ ຍັງບໍ່ທັນ ມີຊ່ອງຢາກໃຫ້ ແມ່ນ ເພາະວ່ານ້ອງຂວັນເຄີຍອອກໃນຊ່ອງອ້າຍ ແມ່ນ ຫຼືວ່າຊ່ອງຄິກກີແຫຼງ ແມ່ນ ເຄີຍອອກໃນຊ່ອງອ້າຍກີແຫຼງ ຄິກກີແຫຼງ FC ບ່າວກີແຫຼງກະຊິໄດ້ເຫັນຫຼາຍໆ ນ້ອງຂວັນຜ່ານໆ ໄດ້ຮູ້ໄດ້ເຫັນ ເນາະ ຢາກອອກມາຊີ້ແຈງໃຫ້ນ້ອງເພິ່ນ ເພື່ອໃຫ້ນ້ອງເພິ່ນສະບາຍໃຈເນາະ. ແມ່ນ ນ້ອງ ຂວັນກະຍັງບໍ່ຄັກວ່າຂວັນ ຂວັນ ຂວັນ ຂວັນຄົນໃດກັນແນ່ເນາະ. ໃຊ່ ແລ້ວມັນກໍບໍ່ແມ່ນນ້ອງຂວັນຄົນນີ້ ບໍ່ແມ່ນນ້ອງຂວັນຄົນນີ້ເດີ ຄົນນັ້ນຫັ້ນງາມ ຄົນຊື່ຊ່ອງເພິ່ນກໍນ້ອງຂວັນສາວລາວ ແຕ່ວ່າຄົນຄົນນີ້ຂີ້ຮ້າຍ ແລ້ວກໍບໍ່ມີແຟນພ້ອມ. ແມ່ນບໍ່ ແມ່ນຕົວະ FC ບໍ່ນີ້? ບໍ່ໄດ້ຕົວະ ບໍ່ໄດ້ຕົວະບໍ່? ແມ່ນ ຖ້າເພິ່ນຂໍເບີຊິໃຫ້ບໍ່ນີ້? ໃນຢູທູບມີທັງເຟສ ມີທັງລາຍ ມີທັງເຟສ ມີທັງລາຍ ທັງເບີ ຖ້າ ມີທັງຕິກຕັອກ ຖ້າຕິດຕໍ່ທາງສ່ວນຕົວກໍໄປອັນ ທາງໜ້າໂປຣໄຟ ໜ້າໂປຣໄຟນ້ອງຂວັນສາວສະຫວັນນະເຂດ ຂວັນສາວສະຫວັນນະເຂດ. ເອົ້າ ຄືຊິບໍ່ມີໃຜຕິດຕໍ່ມາດອກ ເພາະວ່າເຮົາໜ້າຕາບໍ່ດີ. ບໍ່ແມ່ນນາ ຫາເວົ້າ ຫຼາຍຄົນປະໂທຮັບສາຍນຳບໍ່ທັນກໍບໍ່ຮູ້. ບໍ່ ງຽບຄືປ່າຊ້ານີ້ເນາະ. ເອົ້າ ສຳລັບຄລິບວິດີໂອນີ້ເນາະ ກໍພີ່ໆກໍຄົງຈະກະຈ່າງກັນແລ້ວເນາະວ່າ ຄົນລະຂວັນເນາະ ຄົນລະຂວັນ ຄົນລະຂວັນຈ້າ. ກໍຝາກເປັນກຳລັງໃຈໃຫ້ພວກເຮົາໄດ້ນະຄັບ ທີ່ຈະນຳສະເໜີເລື່ອງລາວ ສ່ວນໃຫຍ່ເຮົາບໍ່ໄດ້ເນັ້ນເລື່ອງດຣາມາເນາະຄັບ. ແມ່ນໆ ຊ່ອງນ້ອງມິມີກໍຖ່າຍ ກະຊິເປັນແບບ ທ່ອງທ່ຽວ ອາດຈະມີຣີແອັກຊັນບ້າງນະຄັບ ສະຖານທີ່ຕ່າງໆທີ່ຄົນລາວມາເມືອງໄທແລ້ວຍັງບໍ່ເຄີຍໄປ ໄປເຫັນຄັ້ງແລກແບບນີ້ ສະຖານທີ່ ສະຖານທີ່ທ່ອງທ່ຽວຫຼາຍໆໝ່ອງ ຫຼາຍໆບ່ອນທີ່ບໍ່ເຄີຍໄປ ກະອາໄສ ຢາກໃຫ້ FC ເຫັນນຳກັນເນາະ FC ເຫັນເນາະ ໄດ້ເບິ່ງ ກໍຢາກຂອບຄຸນ FC ຫຼາຍຄົນນະ ທີ່ ຂອບຄຸນຄົນໄທເນາະ ທີ່ໃຫ້ເຮົາມີທີ່ທຳງານ ແລ້ວກໍ ທີ່ທ່ອງທ່ຽວ ທ່ຽວ ແລ້ວກໍມີສະຖານທີ່ຫຼາຍໆສະຖານທີ່ທີ່ ຖ້າເຮົາບໍ່ມີເມືອງໄທນີ້ ຄືຊິບໍ່ມີມື້ນີ້ໄດ້ຈຸມເຮົາ. ແມ່ນ ເຮົາກໍບໍ່ໄດ້ ຊິເຮັດຫຍັງ ຖ່າຍຄລິບ ຊິເຮັດຫຍັງ ທຳຫຍັງກໍຄືຄິດດີໆເນາະ ຖ້າໃຜແບບວ່າຢູ່ໃນປະເທດໄທນະ ເພາະວ່າກົດໝາຍປະເທດໄທກັບປະເທດລາວກໍຕ່າງກັນເນາະ. ແມ່ນ ໂອເຄນະຄັບ ພີ່ໆ ກໍໄປຕິດຕາມນ້ອງມິມີສາວລາວໄດ້ ແລ້ວກໍນ້ອງຂວັນສາວສະຫວັນນະເຂດໄດ້ ແລ້ວກໍບ່າວກີແຫຼງແຊນແນວນະຄັບ. ເຈີກັນໃໝ່ຄລິບໜ້ານະຄັບ ພີ່ໆ FC ສະຫວັດດີຄັບ. ສະຫວັດດີຄ່ະ ສະບາຍດີ ສະບາຍດີ ບາຍບາຍ. 10 ກວ່ານາທີ 12 ນາທີພໍດີແລ້ວ.